ອັນນີ້ແມ່ນຈະໄລຟ໌ສົດໃຫ້ເພຈຂອງ Infinity ລາວເນາະ. ຂັ້ນຕອນໃນການໄລຟ໌ສົດກໍຄື ເຮົາເຂົ້າມາໃນຕົວຈັດການໂຄສະນາແລ້ວ ໃຫ້ກົດສ້າງ. ຫຼັງຈາກນັ້ນໃຫ້ຕິກໂຕການມີສ່ວນຮ່ວມໂຕນີ້ ແລ້ວກະກົດດຳເນີນຕໍ່. ມັນຈະມີຂຶ້ນ pop up ໂຕນີ້ໃຫ້ເລືອກເນາະ, ໃຫ້ເຮົາເລືອກໂຕລຸ່ມໂຕນີ້ເນາະ. ຖ້າເລືອກໂຕເທິງຈະເປັນການປັບອັດຕະໂນມັດ, ປັບໂຕລຸ່ມເນາະ, ແຄມເປນການມີສ່ວນຮ່ວມແບບສ້າງເອງ ແລ້ວກະກົດດຳເນີນຕໍ່. ອັນນີ້ແມ່ນຊື່ແຄມເປນເນາະ, ເຮົາຢາກໃສ່ແນວໃດກໍໄດ້, ແຕ່ເອົາໃສ່ຊື່ແລ້ວກໍໃສ່ວັນທີ. ຫຼັງຈາກນັ້ນ ໃນແຄມເປນໂຕນີ້ເຮົາຈະບໍ່ໄດ້ປັບປ່ຽນອີ່ຫຍັງເນາະ, ມີແຕ່ກົດຖັດໄປເນາະ. ໃນຊຸດກຸ່ມເປົ້າໝາຍໂຕນີ້ສຳຄັນເນາະ, ໂຕນີ້ໃຫ້ເລືອກເປັນ conversion ໂຕນີ້ໃຫ້ເລືອກເປັນຂໍ້ຄວາມເນາະ. ຫຼັງຈາກນັ້ນເຮົາມາເລືອກເພຈ, ເພຈນີ້ກໍເປັນເພຈໂຕນີ້ເນາະ Infinity ລາວ ໂຕນີ້ ຂາຍເສື້ອຜ້າແບຣນເນມເນາະ. ຫຼັງຈາກນັ້ນໃຫ້ເບິ່ງໂຕງົບປະມານ ແລະ ກຳນົດເວລາໂຕນີ້ເນາະ. ໂຕນີ້ສຳຄັນ ກໍຄືຕ້ອງໃສ່ໂຕນີ້ ເພາະວ່າຖ້າບໍ່ໃສ່ງົບປະມານຕະຫຼອດການໃຊ້ງານນີ້ ແມ່ນຈະບໍ່ສາມາດກຳນົດເວລາໄດ້ເນາະ. ເຮົາໃສ່ງົບປະມານຕະຫຼອດການໃຊ້ງານ. ຫຼັງຈາກນັ້ນໃຫ້ໃສ່ງົບປະມານທີ່ເຮົາຕ້ອງການໃສ່ເນາະ. ຍົກຕົວຢ່າງ ວັນທີເລີ່ມຕົ້ນໃຫ້ເປັນປັດຈຸບັນເນາະ. ວັນທີສິ້ນສຸດໂຕນີ້ເນາະ ໃຫ້ໃສ່ມື້ດຽວກັນກັບມື້ທີ່ວັນທີເລີ່ມຕົ້ນໂຕນີ້. ສັງເກດດີໆເນາະ. ຖ້າມັນຂຶ້ນເປັນແບບນີ້ເນາະ ໃຫ້ຂະຫຍັບໂຕເວລາໂຕນີ້ຂຶ້ນໄປເນາະ, ຢ່າງຂັ້ນຕ່ຳແມ່ນ2 ຊົ່ວໂມງ ແນະນຳເນາະ, ແຕ່ອັນນີ້ຈະໃສ່3 ຊົ່ວໂມງ. ຫຼັງຈາກແລ້ວລະເນາະ ແລ້ວກະເລື່ອນລົງມາໜ້ອຍໜຶ່ງ. ໂຕນີ້ຈະເປັນກຳນົດເລື່ອງກຸ່ມເປົ້າໝາຍເນາະ, ຕຳແໜ່ງໂຕນີ້ໃສ່ໃຫ້ມັນຖືກຕ້ອງເນາະ. ໃນຟີລິບປິນເຮົາກະປ່ຽນເປັນລາວ ໂຕນີ້. ຫຼັງຈາກນັ້ນໃຫ້ສະຫຼັບຢູ່ບ່ອນນີ້ເນາະ, ຖ້າບໍ່ສະຫຼັບມັນຈະເປັນແບບ advantage ເນາະ. ເຮົາຕ້ອງສະຫຼັບເອົາກຸ່ມເປົ້າໝາຍທີ່ເຮົາບັນທຶກໄວ້ກ່ອນໜ້ານັ້ນ. ກົດສະຫຼັບແລ້ວມັນຈະຂຶ້ນມາແບບນີ້, ໃຫ້ກົດໃສ່ກຸ່ມເປົ້າໝາຍເດີມ. ມັນຈະຂຶ້ນໜ້າຕານີ້ເນາະ, ໃຫ້ເຮົາເລືອກກຸ່ມເປົ້າໝາຍທີ່ເຮົາບັນທຶກໄວ້ ຢູ່ໃນນີ້ເນາະ. ແຕ່ຖ້າວ່າເຮົາຈະສ້າງເອງເລີຍໄດ້ບໍ່? ກໍໄດ້ຄືກັນນີ້ເນາະ, ເຮົາສາມາດກຳນົດຢູ່ໃນນີ້ໄດ້. ອາຍຸຈັກປີ ຈັກປີ ເລີ່ມຕົ້ນ25 27 30 ນະ. ອັນນີ້ແມ່ນ Versace Shopping ການມີສ່ວນຮ່ວມ ຄວາມງາມ ແລ້ວກະມີອີ່ຫຍັງແດ່ທີ່ວ່າຕ້ອງການໃສ່? ໂອເຄ ເສື້ອຜ້ານະ ປະມານນີ້ ແລ້ວກະບັນທຶກ. ໂອເຄ ເມື່ອເຮົາໃສ່ກຸ່ມເປົ້າໝາຍທີ່ເຮົາຕ້ອງການແລ້ວເນາະ ແລ້ວລະ ສຳຄັນໂຕສຸດທ້າຍກໍຄືໂຕນີ້ເນາະ ຕຳແໜ່ງການຈັດວາງໂຕນີ້ ໃຫ້ເລືອກແກ້ໄຂໂຕນີ້. ຫຼັງຈາກນັ້ນໃຫ້ເລືອກຕຳແໜ່ງການຈັດວາງທີ່ກຳນົດເອງ. ແລ້ວມາເບິ່ງໂຕຈຸດນີ້ເນາະ ອຸປະກອນໂຕນີ້ເນາະ ສີໄປສີປຶບ ມັນຈະມີໂຕຈຸດແກ້ໄຂໂຕນີ້ ໃຫ້ກົດແກ້ໄຂ ແລ້ວໃຫ້ກົດເລືອກເອົາເດັສທັອບອອກເນາະ ເອົາຄອມພິວເຕີອອກ ໃຫ້ໃຊ້ແຕ່ສະເພາະມືຖື. ທີ່ເຫຼືອແມ່ນໃຫ້ຕິກອັນນີ້ອອກເບິດເນາະ. ຕິກອອກ ໃຫ້ເຫຼືອແຕ່ເຟສບຸກເນາະ. ມັນຈະຂຶ້ນມາໜ້າຕາແບບນີ້ ໃຫ້ອັນນີ້ກໍຕິກອອກ ເຟສບຸກໂປຣໄຟລ໌ນີ້ກໍເອົາອອກ ມາເກັດເພລສເອົາອອກເນາະ. ຈົ່ງໄວ້ແຕ່ສອງອັນ ໜຶ່ງກໍຄືຟີດວິດີໂອ ສອງກໍຄືຟີດເຟສບຸກເນາະ. ອັນພວກນີ້ກໍເອົາອອກເລີຍ. ຫຼັງຈາກແລ້ວໝົດລະເນາະ ໃຫ້ກົດຖັດໄປໄດ້ເລີຍ. ມັນກົດຖັດໄປໄປລະເນາະ. ໃຫ້ສັງເກດເບິ່ງທີ່ເພຈເນາະ ເພຈຖືກຕ້ອງແລ້ວ ແລ້ວກະໂຕການຕັ້ງຄ່າໂຄສະນາໂຕນີ້ໃຫ້ໃສ່ໂພສທີ່ມີຢູ່ແລ້ວ. ຫຼັງຈາກນັ້ນໃຫ້ເຮົາເລືອກໂພສທີ່ເຮົາກຳລັງໄລຟ໌ສົດນັ້ນເນາະ. ຕອນນີ້ແມ່ນໂພສໂຕນີ້ເນາະ ກຳລັງໄລຟ໌ສົດຢູ່. ຖ້າມັນຂຶ້ນໂຕສີແດງໆນີ້ເນາະ ເມື່ອກີ້ນີ້ ໃຫ້ເຮົາໃສ່ປຸ່ມເນາະ ແຕ່ວ່າຕອນນີ້ມັນມີປຸ່ມແລ້ວ ນີ້ເນາະ ປຸ່ມຂໍ້ຄວາມ. ຫຼັງຈາກສຳເລັດເສັດສິ້ນມາລະເນາະ ນີ້ມັນຈະບອກວ່າໃສ່ປຸ່ມຢູ່ນີ້ເນາະ ໃຫ້ເຮົາເລືອກໃສ່ປຸ່ມຂໍ້ຄວາມ ອັບເດດໂພສ. ໂຕເທມເພລດໂຕນີ້ເຮົາກໍໃສ່ທີ່ມີຢູ່ ທີ່ມີຢູ່ຄືໂຕແຊັດບອດ ໂຕລະບົບດູດນັ້ນລະເນາະ ຢູ່ໃນເພຈນັ້ນ. ຫຼັງຈາກແລ້ວໝົດລະເນາະ ເຮົາກໍສາມາດກົດເຜີຍແຜ່ຢູ່ຈຸດນີ້ເນາະ ໄດ້ເລີຍເນາະ. ການທີ່ເຮົາຈະຍິງແອັດໄລຟ໌ສົດໄດ້ນີ້ ກໍຕ້ອງເບິ່ງທີ່ບັນຊີໂຄສະນາເນາະ ອັນທີໜຶ່ງເນາະ ບັນຊີໂຄສະນາເຮົາຕ້ອງສາມາດຍິງແອັດໄລຟ໌ສົດໄດ້ ສຳຄັນ. ມັນກຳລັງປະມວນຜົນຢູ່ຈຸດນີ້ເນາະ ຖ້າເປັນແບບນີ້ສະແດງວ່າເຮົາຍິງໂຄສະນາໄດ້ແລ້ວນະ. ນີ້ເນາະ ກຳລັງປະເມີນຜົນເນາະ. ວິທີໃນການຍິງແອັດໄລຟ໌ສົດກໍຈະມີປະມານນີ້ເນາະ ບໍ່ໄດ້ສະຫຼັບຊັບຊ້ອນອີ່ຫຍັງ. ຖ້າອັນນີ້ກໍລະນີທີ່ວ່າຍິງໃນຕົວຈັດການໂຄສະນາ ຫຼືວ່າຫຼັງບ້ານເນາະ. ອັນນີ້ເປັນສຳລັບຄອມ ຖ້າສຳລັບມືຖື ດຽວຈະເຮັດອີກຄລິບໜຶ່ງຕ່າງຫາກເນາະ. ສຳລັບໃນການຍິງໂຄສະນາແອັດໄລຟ໌ສົດກໍມີປະມານນີ້ເນາະ.